ສະບາຍດີ ລູກຄ້າ PCP ມື້ນີ້ເຮົາຈະມາຣີວິວເຄື່ອງລູກຄ້າໄດ້ເບິ່ງ ກໍຄືກັນເນາະ. ນອກຈາກນັ້ນກໍຍັງມີອັນນ່າ C2 ອັນດັບແລກ C2 ເຄື່ອງໄຊກ່ອນ ວາວອັນນ່າ 16 ງາມຫຼາຍ ງາມຫຼາຍ. ເກັບສຽງ FR5 ຄືເກົ່າ. ເລົາມັນນີ້ກໍແລ້ວແຕ່ນະ ເລົານີ້ລູກຄ້າເຂົາສັ່ງ ເຂົາບອກໃສ່ໂປລີກອນເນາະ. ນອກຈາກໂປລີກອນ ເຮົາກໍຍັງມີອັນ ຊຸບເປີເຮວີ ມີ XM8 XT800 ມັນຫຼາຍລຸ້ນຢູ່ເນາະ. ລູກຄ້າຢາກປະກອບເລົາຫຍັງໄງຫຍັງເລີ ເຂົາກໍແຊັດມາຖາມໄດ້ເດີ. ເຮົາຈັ່ງປະກອບຕາມໃຈໃຫ້ລູກຄ້າ. ບລັອກທີສອງ ເປັນ MC ງານໄຊກ່ອນ ງາມຫຼາຍ ມາໃໝ່ໆເລີຍ ເພິ່ງປະກອບເພິ່ງເສັດ. ກ້ອງນີ້ເປັນກ້ອງອັນນ່າ ມາໂກ ມາຄຸນ 3-9x40 ເປັນວາວແປດແຫວນເນາະ. ຖ້າໃຜຢາກອັບວາວແປດແຫວນນີ້ເປັນແຫວນໂມບີອານີ້ ເຮົາກໍຖອດອອກມາ ເຮົາອັບເຮັດຕາມໃຈລູກຄ້າເດີ. ທັງອາລູກຸນມຸນ ເກັບສຽງເກມເຕັກ ເຄື່ອງມີຮັບປະກັນ ໂມມີແມັກໃສ່ໃຫ້ໝົດ. ຊື້ໄປເຮົາຕັ້ງກ້ອງໃຫ້ ເຮົາອັນນ່າ ຕັ້ງເຫຼັກໃຫ້ຕາມໃຈລູກຄ້າ ຢາກເອົາເຫຼັກ 12 ເຮົາກໍຕັ້ງໃຫ້ 12 11 ເຮົາກໍຕັ້ງໃຫ້ເນາະ. ນີ້ກໍເປັນ K2 ງານໄຊກ່ອນ ກ້ອງຟູຈິ 4-16x44 ເດີ ຄວາມແຈ້ງ ວາວແປດແຫວນ ເກັບສຽງເກມເຕັກ ທັງອາລູກັນ. ຖ້າລູກຄ້າໃດສົນໃຈກໍແຊັດເຂົ້າມາທາງເບີແອັບເນາະ ດຽວເຮົາຈະຕິດເບີແອັບໄວ້. ຄລິບມືຢ່າງງາມຫຼາຍ ມາມື້ໃໝ່ໆເລີຍ. ໃຜສົນໃຈກໍທັກເຂົ້າເບີແອັບ ຈະປະກອບຍັງໄງ ເອົາເລົາ 50 ກໍມີ 44 5 ເສັ້ນມີ ເຮົາສົ່ງໃຫ້ລູກຄ້າ ເຮົາຈະມີຂອງແຖມ ລູກປືນໜຶ່ງກັບ ສູບເຕີມລົມ ໂອລິງ ສ້ອມແປງວາວ ໂອລິງເລົາ ນ້ຳມົງນ້ຳມັນ ໃສ່ໄຂ່ຮຽບຮ້ອຍກໍສົ່ງໄປລູກຄ້າ. ເຄື່ອງມີຮັບປະກັນ ຖ້າເອົາໄປລູກຄ້າຍິງບໍ່ແມ່ນເນາະ ແຊັດມາຫາເຮົາ. ຖ້າມັນເປັນກັບເລົາ ເຮົາກໍປ່ຽນເລົາເມີໃຫ້ ຖ້າມັນຈັ່ງເປັນກັບຊຸດລົດ ຖ້າເປັນກັບເນີ ເຮົາກໍມີວິທີແກ້ໄຂໃຫ້ລູກຄ້າ. ຖ້າມັນຈັ່ງລູກຄ້າແປງໄດ້ກໍນ້ອງເຮົາຈັ່ງຝາກຊຸດສ້ອມໄປ ລູກຄ້າແປງເອງ. ຖ້າແປງບໍ່ໄດ້ກໍຝາກມາໃຫ້ເຮົາ ເຮົາຮັບເຮົາແປງໃຫ້ຮຽບຮ້ອຍ ເຮົາກໍຝາກສົ່ງໄປຄືນ. ເກັບສຽງ FR5 ກໍມີຂາຍແຍກເດີ ໃຜຢາກຊື້ກໍແຊັດມາໄດ້. ເລົາກໍຂາຍແຍກ ເຫຼັກກໍທັງກໍ ຖ້າຢາກຊື້ຊຸດລົດກໍໄດ້ເນາະ. ອັນນີ້ກໍທົບເອ ໂອເຄ ຂອບໃຈ ຂອບໃຈ. ໃຜສົນໃຈລຸ້ນໃດກໍແຊັດເຂົ້າມາເດີ. ຝາກກົດໄລ ກົດແຊ ກົດຕາມເຮົາເດີ. ຂອບໃຈຫຼາຍໆ.